ສະບາຍດີທຸກຄົນ, ມື້ນີ້ເຮົາກໍຊິມາເຂົ້າປ່າຫາໜໍ່ໄມ້ອີກຄືເກົ່າເນາະ. ມື້ນີ້ເຮົາກໍຄິດວ່າຊິຫາໜໍ່ໄມ້ມາຕົ້ມກິນ ມາຕົ້ມຈ້ຳແຈ່ວເນາະ. ເຮົາໄປງວດກ່ອນ ເບິ່ງໆ ມື້ນີ້ວ່າມັນຊິໄດ້ຫຼາຍປານໃດ. ໜໍ່ໄມ້ກໍດຽວ ຫາຢູ່ຕະຫຼອດ ອອກຢູ່ຕະຫຼອດ. ມື້ນີ້ກໍເຂົ້າໄປ ມັນຊິໄດ້ຫຼາຍປານໃດ ມາເບິ່ງກັນເດີທຸກຄົນ. ບໍ່ໄດ້ແກງດອກ ມື້ນີ້ຊິຕົ້ມຈ້ຳແຈ່ວ ຄິດວ່າ ແລ້ວກໍໄດ້ຫຼາຍເຕີບເນາະ. ຫຼັງຈາກຫາໄປຫວ່າງ ສົມມຸດວ່າສອງສາມມື້ກ່ອນ ມື້ນີ້ກໍເຂົ້າໃໝ່ອີກ ກໍຊິໄດ້ປະມານນີ້ແຫຼະທຸກຄົນ. ເຮົາກໍຊິມາຊ້ອມ ແລ້ວກໍເອົາມາຕົ້ມຈ້ຳແຈ່ວ. ແຕ່ລະມື້ແຕ່ລະເວັນບໍ່ມີຫຍັງ ມີແຕ່ເຂົ້າກໍໜໍ່ໄມ້ນີ້ແຫຼະ ກໍໄດ້ພໍໄດ້ກິນຢູ່ເດ້.